ສອດພຸ້ນສອດພີ້ພີ່ນ້ອງ ຫຼົບອອກຫຼົບເຂົ້າ. ທາງນີ້ຂາດຫຍັງກໍໄປຊື້ ທາງນັ້ນຂາດຫຍັງກໍແລ່ນໄປຊື້. ພໍຢາກແຍກຮ່າງໄດ້ພຸ້ນລະ. ໂອ້ ເນາະ ຈັກໜ້ອຍນີ້ຄ່ຳ ຈັກໜ້ອຍອີກ ໝູອີກພີ່ນ້ອງ ສວນອີກເດ້ ໄປຫົດສວນອີກນັ້ນແຫຼະ. ເຮັດກິນໃຫ້ລູກ ເຮັດກິນໃຫ້ລູກອີກພຸ້ນ. ທາງນີ້ກໍເຮັດກິນໃຫ້ລູກໃຫ້ຜົວອີກເດ້ເນາະ ມື້ແລງເນາະ. ຄົນຂະຫຍັນຢູ່ທີ່ໄຫນກໍລຳບາກ ເຂົາວ່າ. ບໍ່ແມ່ນວ່າສະບາຍເດ້ເນາະ. ເອີ ຄົນຂະຫຍັນຢູ່ທີ່ໄຫນກໍລຳບາກ. ເຂົາເວົ້າຜິດແລ້ວເນາະ ນີ້ອັນນັ້ນນະ ຜູ້ເຖົ້ານະ ຜູ້ເຖົ້າເວົ້າຜິດແລ້ວວ່າ ຄັນຄົນຂະຫຍັນແລ້ວຢູ່ໃສກໍສະບາຍ. ບໍ່ ເວົ້າຜິດ ເວົ້າຜິດ ຜູ້ເຖົ້າເວົ້າຜິດ. ຄົນດຸຢູ່ໃສກໍລຳບາກ. ມາຮອດຂັ້ນນີ້ພີ່ນ້ອງເນາະ ມາສ່ອງເບິ່ງຊ່າງ ແວະເຂົ້າມາຫາເພິ່ນ ໄປຊື້ຕະປູໃຫ້ເພິ່ນ. ອັນນີ້ກຳລັງຊິປອກເນາະ ຊິຕໍ່ກໍ່ເສົາພີ່ນ້ອງ. ອັນນີ້ຄືແປ້ນທີ່ຊື້ມາ ແມ່ນ ຊິກໍ່ເສົາຂຶ້ນສູງຂຶ້ນໄປອີກເນາະ. ບໍ່ແມ່ນໄມ້ອັດເດ້ ເປັນໄມ້ກົກຄາ ໄມ້ ໄມ້ທຳມະດາ. ເດ້ ລາວຕໍ່ເສົາຂຶ້ນເລີຍເດ້ ທີ່ເຮົາໄປຊື້ອັນນະພີ່ນ້ອງ ປອກອ້ອຍມາໃສ່ມື້ເຊົ້າ ແລ້ວກໍຕໍ່ເສົາຂຶ້ນເນາະ. ສ່ວນແອ້ມນີ້ກໍຊ່າງເພິ່ນຊິແອ້ມນຳຫຼັງ ເພິ່ນຊິຕໍ່ເສົາຂຶ້ນ ແລ້ວຍົກໂຄງມຸງຫຼັງຄາໄວ້ ມັນຈະບໍ່ຮ້ອນແດດລາວວ່າ ແລ້ວກໍບໍ່ຕ້ອງຝົນຕົກ ຊ່າງກໍ່ເຮືອນກໍສະດວກຈັ່ງຊີ້ນະ ເພິ່ນວ່າ ສະດວກເນາະ. ກໍ່ເບິດທຸກເສົາເລີຍພີ່ນ້ອງ ທັງເສົາກາງເນາະ. ທີ່ຈິງບໍ່ກໍ່ເສົາກາງກໍໄດ້ເດ້ ເຮົາກໍ່ແຕ່ເສົາຂ້າງກໍໄດ້ເນາະ. ບໍ່ ເຂົາເຈົ້າຊິຕໍ່ເຫຼັກຂຶ້ນເດ້ ເອົາແຕ່ເຫຼັກຫັ້ນເດ້ ແບບວ່າໃຊ້ແຕ່ເຫຼັກຕໍ່ຂຶ້ນ ບໍ່ກໍ່ເປັນປູນຂຶ້ນຫັ້ນນະ ແບບນັ້ນກໍໄດ້ຄືກັນພີ່ນ້ອງ. ແຕ່ວ່າເຮົາກໍຊິໃສ່ເພດານຕ່ຳເນາະ ກໍເລີຍໃຫ້ເຂົາເຈົ້າກໍ່ເບິດເລີຍ ງ່າຍ. ມັນກາມັນເຫຼືອປູນເອົາໄປເລີນແທ້ ບໍ່ຊ່ວຍຕູບຕິ ກໍພີ່ນ້ອງມາຊວນນຳອື່ນ ຊວນໄປໂລດແຫຼະ ເຫຼືອຢູ່ແລ້ວຫີນຊາຍນະ. ຄັນເຮົາໄດ້ຖົມແລ້ວຈັ່ງໄປເທ ມາຊວນເອົາໂລດ ເຫຼືອຢູ່. ປູນນີ້ກະເຫຼືອ ບໍ່ເຫຼືອດອກ ແຕ່ວ່າແລ້ວຈັ່ງສັ່ງໃໝ່ກໍໄດ້ ມັນໃກ້ ຢູ່ນາມັນໄກ ມາແກ່ເອົາກໍໄດ້ມື້ອື່ນ ມາຊວນເອົາກໍໄດ້. ດຽວຈຶ່ງສັ່ງເພີ່ມໄປກໍໄດ້ ບໍ່ພໍ ເພາະວ່າເຮັດໄປເລື້ອຍໆ. ສ່ວນເລື່ອງກໍ່ເລື່ອງສາບຍັງເຫິງພີ່ນ້ອງ ເພາະວ່າເພື່ອຊ່າງຊິກໍ່ນີ້ເຫິງເຕີບເດ້ ເພື່ອເຂົາເຈົ້າຊິຍົກໂຄງມຸງຫຼັງຄາແລ້ວ. ຈັກເດ້ ຖ້າເບິ່ງ ຫາແນວປົກໄວ້ແລ້ວເນາະ ຜ້າຕັ້ງເທິງ. ອັນນີ້ພໍ່ເຂົາເຈົ້າເຮັດເອົາໄວ້ ຫົກຄົນ ຫົກຄົນພີ່ນ້ອງຊ່າງ. ດຽວຊິພາມາເບິ່ງທາງໃນ. ນີ້ເຈົ້າຕໍ່ເສົາຂຶ້ນນີ້ ມາເບິ່ງ ນີ້ຄືຕໍ່ເສົາພີ່ນ້ອງ. ບອຍໄປຊື້ກະດາດມາປູໄວ້. ນີ້ຄືທາງໃນເດີພີ່ນ້ອງ. ເຈົ້າມີແຕ່ໄວລຸ້ນພີ່ນ້ອງ ບໍ່ຕ້ອງຫ່ວງ. ເຮັດຫຍັງກໍເຮັດໄວຄ່ອງແຄ້ວ. ສ່ວນກະເບື້ອງຂ້າງນີ້ກໍມ້າງອອກເນາະ ເພາະວ່າຢ້ານຊ່າງເຮັດຍາກ ກໍເລີຍໄດ້ມ້າງອອກໄປແຜ່ນໜຶ່ງຂ້າງ. ເຂົາເຈົ້າຄັກເດ້ ເຂົາເຈົ້າມີອັນນີ້ເນາະ ແນວຢຽບສູງໆນັ້ນພີ່ນ້ອງ ມີສອງຊັ້ນຂຶ້ນ. ຊ່າງມືອາຊີບເຂົາເຈົ້າຊິມີອັນນີ້ເບິດເນາະ ພວກເສາະຈອດເຫຼັກ ເຈົ້າເອີ້ນອີ່ຫຍັງບໍ່ຮູ້ເນາະ. ຫົວໜ້າກໍເປັນຜູ້ຍ່າງ ຍ່າງອອກຍ່າງເຂົ້າເບາະ ເຈົ້າ. ຫັ້ນແລ້ວ ມື້ກາງຄືນບໍ່ໃຫ້ເມຍນວດແອວໃຫ້ເມືອ ຫຍັງກໍໃຫ້ຖືກຕີນເມຍ. ໂອ້ ເສົາໃຜເສົາມັນ. ເອົາລົງ ມັນຄົນລະເສົາ ມັນຖືວ່າເອົາທາງນີ້ລົງໄປຖືກແລ້ວ ທີ່ເຂົາທ່ອນນີ້ນະ ແນວໃດ ເອົາຕົວນີ້ລົງ. ຕຸກກໍເອົາທາງນີ້ລົງ ມັນຕຸກກໍເອົາທາງນີ້ລົງ ຕີນທາງນີ້ລົງ ຕີນທາງນີ້ເດ້ນີ້ ເລື່ອຍທຸບຕົວນີ້ລົງບໍ່ ທຸບກໍລົງບັກຫຼາຍແລ້ວ ແຜ່ນມັນສັ່ນ ແຜ່ນຕົວນີ້ສັ່ນ ເລີຍທຸບລົງຫຼາຍ ແຕ່ວ່າເບື້ອງນີ້ມັນສັ່ນ. ນີ້ແຫຼະຄືວິທີຕໍ່ເສົາຈ້າ. ອັນນີ້ຄືຕໍ່ເສົາເຮືອນເນາະ ເພາະວ່າບອຍຊິກໍ່ເຮືອນຂຶ້ນສູງເດ້ ເພາະຈຳເປັນຕ້ອງໄດ້ກໍ່ ເພາະວ່າເຮືອນຫຼັງນີ້ມັນສູງເດ້. ນີ້ພີ່ນ້ອງ ມັນຕ້ອງໄດ້ກໍ່ໃຫ້ມັນວິດເຮືອນຫຼັງນີ້ເນາະ ເວລາມຸງຫຼັງຄາມາມັນຊິບໍ່ໄດ້ຊົນເນາະ. ກັບບໍ່ຢາກໃສ່ແຜ່ນເຊີລາຫຼາຍແດ່ເນາະ ອີກຢ່າງໜຶ່ງກໍຄືບອຍບໍ່ຢາກໃສ່ແຜ່ນເຊີລາຫຼາຍ ແຜ່ນເຊີລາຫຼາຍນີ້ມັນຂີ້ຮ້າຍ ຢາກຄືເຮືອນແອ້ມເຊີລານີ້ນະ ບອຍເຫັນເຮືອນເຂົາເຈົ້າເຮັດແນວນັ້ນເນາະ ເຂົາເຈົ້າແບບຢາກປະຢັດງົບນີ້ພີ່ນ້ອງ ເຮັດແບບປະຢັດງົບ ແບບວ່າບໍ່ຕ້ອງຊື້ຫີນຊື້ຊາຍຊື້ປູນຫັ້ນນະ ແລ້ວກໍບໍ່ເສຍຄ່າສ້າງເພີ່ມ ເຮັດແບບນັ້ນກໍໄດ້ເນາະ ແຕ່ວ່າມັນບໍ່ຢາກງາມຄືວ່າ ຄືເຮືອນແອ້ມເຊີລາ ບອຍກໍເລີຍບໍ່ມັກ ເລີຍເອົາແບບນີ້. ເສຍຫຼາຍກໍຢ່າມັນເນາະ ຄະແນນເຮືອນງາມ. ເຂດບ້ານນີ້ກໍຖືວ່າເປັນເຮືອນບອຍ ສາວລອຍ ເປັນເຮືອນຫຼັງແລກພີ່ນ້ອງ ທີ່ມ້າງເຮືອນເກົ່າແລ້ວມາເຮັດຊົງໃໝ່ເນາະ. ເບິດບ້ານເນາະ ມີເຮືອນບອຍນີ້ແຫຼະ ເຮືອນແລກທີ່ມ້າງແລ້ວເຮັດແບບຊົງນີ້ ແລະ ມ້າງຈາກຊົງອັນທຳມະດາມາເປັນໂມເດີນເນາະ ຫາກໍເປັນເຮືອນຫຼັງແລກເນາະ ແຕ່ກໍເຮືອນຫຼັງແລກທີ່ປວກກິນຫຼາຍ. ມື້ນີ້ກໍຖືວ່າໄວຢູ່ພີ່ນ້ອງ ເຂົາເຈົ້າຂຸດເຫຼັກເນາະ ຕໍ່ເສົາ ມື້ນີ້ຕໍ່ເສົາໄວ້ ມື້ອື່ນກໍຄືຊິຍົກໂຄງເນາະ. ຄັນຍົກໂຄງຫຍັງ? ຄັນຕໍ່ເສົາແລ້ວມື້ນີ້ນະ ມື້ອື່ນກໍຄືຍົກໂຄງ ແລ້ວດອກ ແຕ່ເບິ່ງຊົງແລ້ວໜ້າຊິ ຍັງບໍ່ໄດ້ໃສ່ ໜ້າຊິໄດ້ແຕ່ໃສ່ແຕ່ປອກໄມ້ໄວ້ນີ້ແຫຼະ. ມື້ນີ້ຄືຊິໄດ້ໃສ່ແຕ່ປອກໄມ້ ມື້ອື່ນຄືຊິກອຍປູນ ແລ້ວກໍກອຍປູນ ແລ້ວກໍຕໍ່ເສົາຫັ້ນແຫຼະ ມື້ອື່ນຄິດວ່າ. ທາງນີ້ຕໍ່ຢູ່ ຕໍ່ເບິດ ຂ້າງໜ້ານີ້ ແມ່ນ ຕໍ່ເບິດເຮືອນ. ມັນຊິຂີ້ຮ້າຍອັນນີ້ເດີບາດນີ້ ປ່ວງຢ້ຽມພີ່ນ້ອງ. ຊິຂີ້ຮ້າຍປ່ວງຢ້ຽມ ອອກແລ້ວເອົາຂຶ້ນເທິງອີກ. ອໍ ເອົາເຈ້ຍມາອັດ. ເຮົາເອົາບານປະຕູອອກແລ້ວປາດຢູ່ເທິງຫົວໃສ່ໃໝ່ບໍ່ດີກວ່າບໍ່? ແຕ່ມັນກໍບໍ່ຍາກດອກພີ່ນ້ອງ ອັນນີ້ປ່ວງຢ້ຽມ. ດຽວຈັ່ງວ່າເນາະ ສ່ວນຫຼັງນີ້ກໍແລ້ວພຸ້ນແຫຼະ ວ່າຊິເຮັດຊົງເກົ່າຫຼືຊົງໃໝ່ກໍລໍຕິດຕາມເບິ່ງພີ່ນ້ອງ ຍັງບໍ່ຮູ້ອັນນີ້ກໍ ຖ້າເບິ່ງບັດເຮືອນແລ້ວພຸ້ນແຫຼະວ່າມັນຊິເປັນແນວໃດ. ຄັນເຮັດ ຄັນເວົ້າແລ້ວຊິເຮັດນັ້ນເຮັດນີ້ ດຽວມັນຊິບໍ່ຄືແບບ ດຽວເບິ່ງໄປເລື້ອຍໆເນາະ ເພາະວ່າຊ່າງເຂົາເຈົ້າກໍໃຫ້ເບິ່ງໄປນຳລາວເດ້ ໃຫ້ມາເບິ່ງນຳຕະຫຼອດ ວ່າຊິເອົາແບບໃດ ສູງເທົ່ານັ້ນເທົ່ານີ້. ແຕ່ວ່າໝົດເຮືອນທີ່ເຮົາຊິເຮັດ ດຽວຊິເອົາໃຫ້ເບິ່ງ. ແມ່ນ ດຽວໃຫ້ສາວລອຍເອົາໃຫ້ເບິ່ງພີ່ນ້ອງ. ອັນນີ້ດຽວບັດແລ້ວກໍຊິເອົາໄປໃຊ້ປະໂຫຍດພີ່ນ້ອງ ເອົາໄປແອ້ມຄອກໝູ ເອົາໄປເຮັດບ່ອນອັນໄວ້ໝູນ້ອຍໄວ້ແຍກຊະ ພໍດີເລີຍ ເພາະເອົາໄປເຮັດຢ່າງອື່ນບໍ່ໄດ້ ມັນຖືກປູນ. ເຫຼັກກະທາສີເບິດທຸກເສັ້ນພີ່ນ້ອງນີ້ ເອົາມາໃໝ່ມື້ເຊົ້ານີ້ສີ່ເສັ້ນ ທາສີເບິດ. ຍັງຊິໄດ້ຊື້ຕື່ມອີກຢູ່ເຫຼັກນີ້ພີ່ນ້ອງ ກະຊິຊື້ຕື່ມເລັກນ້ອຍດອກ ບໍ່ຫຼາຍ ເພາະວ່າລາວໄລ່ຄ່າວໆຊື່ໆ ລາວບໍ່ໄດ້ໄລ່ຫຼາຍແລ້ວ ຢ້ານມັນເຫຼືອ. ຊ່າງບ້ານໜອງບົວພີ່ນ້ອງ ເຂົາເຈົ້າຢູ່ບ້ານໜອງບົວແດ່ ບ້ານນາພອງແດ່. ຊ່າງນະ. ເຈົ້າຢູ່ສອງບ້ານ ທາງອ້າຍລາວຢູ່ໜອງບົວ ກໍເຂົາອ້າຍນີ້ລາວຢູ່ນາພອງ ພອງຕິ້ວ. ໄກເຕີບ. ຜູ້ໜອງບົວພຸ້ນລະໄກ. ເຄີຍມາຮັບງານທາງນີ້ແຫຼະ. ແມ່ນ. ຂ້ອຍມາສ່ອງແດ່ ເບີສອງພໍ່ໃຫຍ່ເລີນຢູ່ຕູບແດ່. ນັບເບິ່ງດູ ເພື່ອຂ້ອຍນັບບໍ່ຮອດ ບໍ່ຈັກລິດກາຍ. ຍົກຂາວໆມາ ເອົາເງິນໃຫ້ຊ່າງພີ່ນ້ອງ ເພິ່ນເບີກ ຂໍເບີກກ່ອນ ພໍໄດ້ມີເງິນຊື້ນ້ຳມັນກັບໄອ້ ເງິນຊື້ນ້ຳມັນ ຊື້ອັນກັບເຂົ້າ. 12,000 ອາຈານ. ຊຸມຂ້ອຍຊິອອກກ່ອນ ເລີຍເອົາໃຫ້ເຈົ້າກ່ອນ. ເຈົ້າບໍ່ມີເງິນເຕີມນ້ຳມັນແລ້ວເນາະ. ຢ້ານບໍ່ແມ່ນດອກ ເງິນເຕີມນ້ຳມັນເມືອນີ້ເມຍຍຶດແລ້ວນີ້. ໂອ້ຍ ບໍ່ປາກແລ້ວເນາະ. ບໍ່ປາກ ແລ້ວ ບໍ່ໄດ້ມີເງິນມານະ. ບໍ່ແມ່ນເຮັດເຮືອນນີ້ ຄ່າເຮືອນນີ້ 20,000 ບອກເມຍ 15,000 ວ່າຈັກ. ໂອ້ຍ ຢອກລາວພີ່ນ້ອງ ຈັກໄດ້ເທົ່າໃດບໍ? ໃຈ ຂອບໃຈ ຂອບໃຈຄືກັນ. ໝານເຮງໆ. ແມ່ຊື່ລວຍ ຍັງແຕ່ລວຍພີ່ນ້ອງ. ແມ່ຊື່ລວຍ ລູກນະຍັງແຕ່ລວຍບາດນີ້. ລວຍແລ້ວ ແມ່ນະລວຍແລ້ວ ເຫຼືອແຕ່ລູກບາດນີ້. ປີໜ້າກໍຄືຊິລວຍພີ່ນ້ອງ ປ່ຽນຊື່ຄືກັນຊະ. ບໍ່ແມ່ນລວຍເງິນ ແຕ່ວ່າປ່ຽນຊື່ເອົາ. ໄປແຕ່ທູບຂໍພອນແທ້ໆ ມີແຕ່ໄຕ້ວະ ບໍ່ມີອັນໜ້າເດີ ຂໍມື້ນີ້. ເຈົ້າໄປນະ. ມື້ນີ້ວັນນີ້ແລ້ວເນາະ. ເອີ ເຮົາກໍວ່າແມ່ນຄວາມເຈົ້າຢູ່ໃດ໋. ຄັນຂໍມື້ນັ້ນມື້ນີ້ ຄືວ່າມື້ອື່ນນີ້ຂ້ານ້ອຍລວຍເດີ ຕົກມາມື້ອື່ນ ເປັນມື້ອື່ນ ເນາະ. ໂອ້ ແຕ່ເພິ່ນບໍ່ໃຫ້ເຮົາຈັກເທື່ອ ເນາະ. ແບບວ່າຂໍມື້ນີ້. ເອີ ເຮົາສ່ວນຫຼາຍໃຜໄປຂໍພອນກໍຂໍໃຫ້ລວຍ ໃຫ້ລວຍເດີເນາະ. ບໍ່ໄດ້ຂໍແບບໃຫ້ມື້ອື່ນມື້ຮືໂລດ. ໃຫ້ລູກລວຍ. ເອີ ມື້ໃດນີ້ຕິ ໃຫ້ລູກເນາະ. ເຮົາກໍວ່າຢູ່ ຊິເອົາແນວນັ້ນເດີຊະ. ມື້ນີ້ວັນນີ້ໃຫ້ລູກລວຍໂລດ. ເອີ ເພິ່ນກໍຈັກຊິໃຫ້ໃຜເຮີ້ຍ ຫຼາຍຄົນມາຂໍໂພດ. ເອີ ບາດນັ້ນເຮົາອັນຈັບລະດັບແລ້ວຈັ່ງແປງ. ສະຫຼຸບເສົາທາງໜ້ານີ້ກໍຕໍ່ຄືກັນພີ່ນ້ອງເນາະ ທາງໜ້າກໍຕໍ່. ຕອນແລກນະ ຄວາມຄິດວ່າຊິບໍ່ໄດ້ມ້າງເບິດ ບັດນີ້ໄດ້ມ້າງເບິດແລ້ວ ໄດ້ເຮັດໃໝ່ເບິດເນາະ ຕໍ່ທາງໜ້າພ້ອມ. ເອົາລົງມາ ລົງໄປ ລົງໄປໄດ້ກ່ອນ. ເປັນໃດເຮີ້ຍ ມາຮອດຂັ້ນນີ້ແລ້ວໄດ໋ ເປັນແນວໃດຄວາມຮູ້ສຶກ? ຄວາມຮູ້ສຶກນະ ຍັງຊື່ໆຢູ່ ຍັງບໍ່ເຫັນ ຍັງບໍ່ເຫັນພາບ ຍັງບໍ່ເຫັນພາບ. ຫາກໍເຫັນແຕ່ເສົາ ກໍຍັງບໍ່ທັນເຫັນເບາະ ກຳລັງເຮັດ. ຄືຢູ່ບໍ່ ເປັນຕາຢູ່ບໍ່? ກໍມັນກໍຊິບໍ່ງາມຄືແບບໂມເດີນທີ່ເຮົາເທພື້ນສູງດອກ ແຕ່ມັນກໍແລ້ວນີ້ກໍພໍຢູ່ລະດັບໜຶ່ງ ຄັນເຮົາທາສີໃສ່ ງາມກວ່າແບບເກົ່າຢູ່. ເຂົາຈັ່ງໃດກໍຊິງາມກວ່າສອງຊັ້ນຢູ່. ເອີ ເພາະມັນເປັນໂໝດສະໄໝໃໝ່ເລີຍເດ້ ໂມເດີນ ອັນນັ້ນມັນຍັງສະໄໝເກົ່າຢູ່ ແບບຄ້າຍໆຄືເຮົາປ່ຽນລົດຂີ່ນີ້ແຫຼະ. ໂອເຄເນາະພີ່ນ້ອງ ດຽວຊິອອກນາກ່ອນບັດນີ້ເນາະ ແວະເອົາເງິນມາໃຫ້ຊ່າງເນາະ ເພາະເພິ່ນເບີກກ່ອນເນາະ. ໄປແລ້ວພີ່ນ້ອງ ສະບາຍດີ. ໂປດຕິດຕາມຕອນຕໍ່ໄປ.